ສະບາຍດີເນາະ. ກ່ອນອື່ນກໍຂໍສະແດງຄວາມເຄົາລົບນັບຖືມາຍັງຄະນະກຳມະການທຸກໆທ່ານເນາະ ແລະ ຂໍສະບາຍດີມາຍັງນັກຮຽນນັກສຶກສາທີ່ມາຮ່ວມໃນພິທີປ້ອງກັນບົດຈົບຊັ້ນຂອງຄະນະວິທະຍາສາດທຳມະຊາດເນາະ ພາກວິທະຍາສາດຄອມພິວເຕີເນາະ ສົກຮຽນ 2016-2017 ເນາະ. ເຊື່ອວ່າມື້ນີ້ເນາະ ພວກເຮົາຈະມາປ້ອງກັນບົດໃນຫົວຂໍ້ທີ່ມີຊື່ວ່າ ລະບົບຄຸ້ມຄອງເອກະສານຂາເຂົ້າຂາອອກຂອງຄະນະວິທະຍາສາດທຳມະຊາດເນາະ ເຊິ່ງນຳພາໂດຍ ປ.ທ. ອາມອນ ຈັນທະພູວົງເນາະ ແລະ ຜູ້ຊ່ວຍ ປ.ທ. ຄຳກອນ ແສງອຳໄພ. ຂຽນໂດຍນ້ອງເອງມີຊື່ວ່າ ທ້າວ ພວງວິໄລ ດວງພົນ ແລະ ທ້າວ ສົມບູນ ເຕີນ ແລະກະຜູ້ທີສາມແມ່ນ ສຸລິຈັນ ອຸດທະປັນຍາເນາະ. ເຊິ່ງຫົວຂໍ້ ຫຼືວ່າເນື້ອໃນທີ່ຈະມານຳສະເໜີໃນມື້ນີ້ກໍຄື ໜຶ່ງ ແມ່ນຫຼັກການ, ອັນທີສອງ ຈຸດປະສົງ, ອັນທີສາມແມ່ນຂອບເຂດການສຶກສາ, ທີສີ່ ຜົນທີ່ຈະໄດ້ຮັບ, ອັນທີຫ້າ ພາກວິເຄາະ, ທີຫົກ ສະຫຼຸບ ແລະ ອັນທີເຈັດ ກໍຄືນິມົນໂປຣແກຣມເນາະ. ຫຼັກການ ແລະ ເຫດຜົນ. ຫຼັກການ ແລະ ເຫດຜົນກໍດັ່ງທີ່ເຮົາໄດ້ຮູ້ແລ້ວວ່າ ຜ່ານມາລະແມ່ນທາງຄະນະວິທະຍາສາດທຳມະຊາດຍັງມີຄວາມຫຍຸ້ງຍາກໃນຫຼາຍໆດ້ານເນາະ ວ່າຈະເປັນໂດຍສະເພາະແມ່ນການສົ່ງເອກະສານເນາະ ກໍຍັງບໍ່ເປັນລະບຽບ ແລະ ກໍບາງທີອາດຈະມີການຕົກເຮ່ຍເສຍຫາຍບາງຄັ້ງເນາະ. ຍ້ອນເປັນດັ່ງນັ້ນ ພວກເຮົາເຫັນເປັນດັ່ງນັ້ນຈຶ່ງມີຂໍ້ຄິດ ຫຼືວ່າຈຶ່ງມີຢາກຈະສ້າງລະບົບການສົ່ງເອກະສານຂາເຂົ້າຂາອອກແບບເວັບແອັບພລິເຄຊັນຂຶ້ນມາ ເພື່ອໃຫ້ສະດວກ ແລະ ກໍວ່ອງໄວຂຶ້ນເນາະ. ຈຸດປະສົງທີ່ເຮົາສ້າງຂຶ້ນມາຄືຍ້ອນຄວາມຫຍຸ້ງຍາກດັ່ງກ່າວທີ່ເຮົາເຫັນ ກໍເລີຍວ່າເຮົາມີຈຸດປະສົງຢາກສ້າງລະບົບນີ້ຂຶ້ນມາເນາະ ເພື່ອສ້າງລະບົບຄຸ້ມຄອງເອກະສານເຂົ້າອອກຂອງຄະນະເຮົາເນາະ ເພື່ອຄວາມສະດວກ ແລະ ສະບາຍໃນການສົ່ງເອກະສານເຂົ້າອອກເນາະ. ຂອບເຂດການສຶກສາເນາະ ຂອບເຂດການສຶກສາ ລະບົບຄຸ້ມຄອງເອກະສານຂາເຂົ້າອອກຂອງຄະນະວິທະຍາສາດທຳມະຊາດ ເປັນຮູບແບບເວັບແອັບພລິເຄຊັນເນາະ ເຊິ່ງປະກອບດ້ວຍ ໜຶ່ງ ແມ່ນການຈັດການຂໍ້ມູນພື້ນຖານເນາະ, ອັນທີສອງ ຄົ້ນຫາ, ສາມ ແຈກຢາຍ, ທີສີ່ ຈັດການເອກະສານຂາເຂົ້າ, ອັນທີຫ້າ ການຈັດການເອກະສານຂາອອກ ແລະ ການຕິດຕາມລາຍງານເນາະ. ຜົນທີ່ຈະໄດ້ຮັບກໍຄືເຮົາຈະໄດ້ລະບົບຄຸ້ມຄອງເອກະສານຂາເຂົ້າຂາອອກຂອງຄະນະວິທະຍາສາດທຳມະຊາດເນາະ ຊ່ວຍໃນຮູບແບບຄົ້ນຫາເອກະສານໄດ້ ແລະ ກະສະດວກສະບາຍ ສາມາດລາຍງານ ແລະ ກະຫຼຸດຜ່ອນບັນຫາຂອງເອກະສານ ເຊັ່ນວ່າການປົນເປຂອງເອກະສານເນາະ ແລະ ກະມີຄວາມປອດໄພຂຶ້ນຫຼາຍກວ່າເກົ່າເນາະ. ພາກວິເຄາະແມ່ນຕໍ່ໄປໃຫ້ທ້າວ ສຸນຈັນ ເປັນຜູ້ນຳສະເໜີ ເນາະ. ຕໍ່ມາຄືພາກວິເຄາະ. ພາກວິເຄາະເຮົາຈະມີຜູ້ກ່ຽວຂ້ອງທັງໝົດຫົກພາກສ່ວນເນາະ ກໍຄື ໜຶ່ງ ແມ່ນຜູ້ບໍລິຫານພະແນກ, ພາກວິຊາ, ພາກສ່ວນຮັບເອກະສານ, ພາກສ່ວນສະໜອງເອກະສານ. ພາກສ່ວນສະໜອງເອກະສານຈະມີໜ້າທີ່ໃນການສະໜອງເອກະສານ ເພື່ອພະແນກສຳລວງເປັນຜູ້ຈັດການເຂົ້າລະບົບ ແລ້ວແຈກຈ່າຍໃຫ້ພາກສ່ວນພະແນກ ຫຼື ພາກວິຊາ. ຕໍ່ມາເນາະ ມາຢູ່ທາງຫຼັງ ຄືລາຍລະອຽດຂອງ External Entity Data Store ແລະ Process ຄືອັນພາກສ່ວນທີ່ກ່ຽວຂ້ອງຄືຈະມີຫົກພາກສ່ວນ ຜູ້ບໍລິຫານພະແນກສຳລວງ, ພາກສ່ວນຮັບເອກະສານ, ພາກສ່ວນສະໜອງເອກະສານ, ພາກວິຊາ ແລະ ພະແນກ. Data Store ທີ່ວ່າເຮົາໃຊ້ໃນການໄປເກັບກໍຄືຈະມີ 12 Data Store ແລະ ຫົກ Process. Process ຄືການຈັດການ ແລະ ການຄົ້ນຫາ, ການຕິດຕາມ, ຈັດການເອກະສານຂາເຂົ້າ, ຈັດການເອກະສານຂາອອກ, ລາຍງານເນາະ. ອັນນີ້ຈະເປັນແຜນວາດເລເວລໜຶ່ງ ຄືຫຼັກໆແມ່ນຈັດການຂໍ້ມູນພື້ນຖານ. ພາກສ່ວນສະໜອງເອກະສານຈະສະໜອງເອກະສານ ແລະ ພະແນກສຳລວງຈະມີ ມີໜ້າທີ່ຈັດການເອກະສານຂາເຂົ້າ, ຈັດການເອກະສານທັງໝົດເນາະ ເຂົ້າລະບົບ ແລ້ວແຈກຢາຍໃຫ້ພາກສ່ວນຮັບເອກະສານ. ໂປຣເຊັສທີສອງຄືຄົ້ນຫາເອກະສານ, ພະແນກສຳລວມຈະມີການຄົ້ນຫາເອກະສານ. ເມື່ອມີຕ້ອງການຢາກຄົ້ນຫາເອກະສານຂາເຂົ້າ ຫຼື ຄົ້ນຫາເອກະສານຂາອອກ ກໍສາມາດຄົ້ນຫາໄດ້ເນາະ ແລ້ວກໍສະແດງຂໍ້ມູນກັບໄປຫາພະແນກສຳລວມ. ຕິດຕາມເອກະສານນີ້ ພະແນກສຳລວມຈະນຳຂໍ້ມູນຕິດຕາມເອກະສານ ໃນຕິດຕາມຂໍ້ມູນເອກະສານຂາເຂົ້າຂາອອກ, ຂໍ້ມູນພະນັກງານກໍສາມາດຕິດຕາມໄດ້ໝົດເນາະ ແລ້ວຈະສະແດງຂໍ້ມູນການຕິດຕາມກັບໄປ. ໂປຣເຊັສທີສີ່ຄືຈັດການເອກະສານຂາເຂົ້າ. ອັນນີ້ພະແນກສຳລວມຈະມີໜ້າທີ່ຈັດການເອກະສານຂາເຂົ້າ ແລ້ວພາກສ່ວນສະໜອງນີ້ຈະເປັນພາກສ່ວນທີ່ສະໜອງເອກະສານເຂົ້າໄປຫາພະແນກສຳລວມຜ່ານທາງລະບົບເນາະ. ຫ້າ ຄືຈັດການເອກະສານຂາອອກເນາະ. ຄືພະແນກສຳລວມຈະມີໜ້າທີ່ຈັດການເອກະສານ ແລ້ວແຈກຢາຍໃຫ້ພາກສ່ວນຕ່າງໆທີ່ກ່ຽວຂ້ອງເນາະ. ໂປຣເຊັສທີຫົກຄືການລາຍງານ. ລາຍງານນີ້ຈະມີສອງພາກສ່ວນທີ່ກ່ຽວຂ້ອງ ຄືພະແນກສຳລວມ ແລະ ຜູ້ບໍລິຫານ. ພະແນກສຳລວມ ເມື່ອພະແນກສຳລວມຕ້ອງການຂໍ້ມູນທີ່ຈະລາຍງານ ຄືລາຍງານເອກະສານຂາເຂົ້າ ຫຼື ລາຍງານເອກະສານຂາອອກ ກໍສາມາດສະແດງຂໍ້ມູນໃນການລາຍງານເນາະ. ຜູ້ບໍລິຫານກໍເຊັ່ນກັນເນາະ. ຕໍ່ໄປຄືເລເວວ 2 ຖ້າສົມມຸດເປັນ ຕໍ່ໄປແມ່ນເລເວວ 2 ໂປຣເຊັສທີ 1 ຈັດການຂໍ້ມູນພື້ນຖານ. ເຊິ່ງພະແນກສຳລວມມີໜ້າທີ່ໃນການຈັດການຂໍ້ມູນໃຊ້ ຫຼືວ່າຈັດການຂໍ້ມູນເອກະສານທີ່ເຂົ້າມາເນາະ ແລ້ວກໍຈັດການຂໍ້ມູນຕ່າງໆແດ່. ຕໍ່ໄປແມ່ນໂປຣເຊັສທີ 3 ເລເວວ 2 ຕິດຕາມຂໍ້ມູນ. ພະແນກສຳລວມຈະມີໜ້າທີ່ໃນການຕິດຕາມຂໍ້ມູນວ່າເອກະສານທີ່ສົ່ງໄປແລ້ວ ວ່າແຕ່ລະພາກສ່ວນ ຫຼືວ່າແຕ່ລະພະແນກ ຫຼືວ່າແຕ່ລະພາກວິຊາໄດ້ຮັບແລ້ວຫຼືບໍ່ ມັນຈະສົ່ງສະຖານະກັບຄືນມາວ່າໄດ້ຮັບແລ້ວ. ໂປຣເຊັສທີ 4 ເນາະ ແຈກຢາຍເອກະສານ. ພະແນກສຳລວມ ຫຼືວ່າຫ້ອງເລຂາ ມີໜ້າທີ່ໃນການແຈກຢາຍເອກະສານທີ່ໄດ້ຮັບເຂົ້າມາແລ້ວ ແຈກຢາຍໃຫ້ແຕ່ລະພາກສ່ວນ ເພື່ອໃຫ້ຮັບຮູ້ ແລະ ສາມາດຕິດຕາມເອກະສານໄດ້. ແຈກຢາຍເອກະສານຂາອອກ ຄືກັນ ພະແນກສຳລວມຈະມີໜ້າທີ່ໃນການແຈກຢາຍເອກະສານຂາອອກໃຫ້ແຕ່ລະພາກສ່ວນ. ລາຍງານ ພະແນກສຳລວມຈະມີໜ້າທີ່ໃນການລາຍງານເອກະສານ ແລະ ຄົ້ນຫາເອກະສານ ແລ້ວລາຍງານໃຫ້ຜູ້ບໍລິຫານໄດ້ຮັບຮູ້ຕາມທີ່ຜູ້ບໍລິຫານຕ້ອງການ. ສຳລັບເທເບິ້ນຂອງເຮົາຈະປະກອບມີ 15 ເທເບິ້ນ ຄືຈະມີເທເບິ້ນຂາເຂົ້າ ຈັດການຈັດເກັບເອກະສານຂາເຂົ້າ ຈັດເກັບເອກະສານຂາອອກ ແລ້ວກະຜູ້ຮັບ ພາກສ່ວນສະໜອງ ເອກະສານທີ່ສົ່ງໄປໃຫ້ແຕ່ລະພາກວິຊາເກັບເປັນເທເບິ້ນ. ສະຫຼຸບ ຕໍ່ໄປແມ່ນຂໍ້ທີ 6 ເນາະ ສະຫຼຸບ. ສະຫຼຸບແມ່ນເຮົາຈະໄດ້ລະບົບຄຸ້ມຄອງຂາເຂົ້າຂາອອກຂອງຄະນະວິທະຍາສາດທຳມະຊາດເນາະ ຊ່ວຍຮູບແບບຄົ້ນຫາສະດວກສະບາຍ ຫຼືວ່າການແຈກຢາຍເນາະ ຫຼຸດຜ່ອນການປົນເປື້ອນຂອງເອກະສານ ເຮັດໃຫ້ມີຄວາມປອດໄພ ແລະ ສ້າງຄວາມເຊື່ອໝັ້ນຕໍ່ຫ້ອງການເນາະ. ເຊິ່ງສິ່ງທີ່ເຮົາຍັງເຮັດບໍ່ໄດ້ກໍຈະມີ ລະບົບຍັງມີພຽງພາສາດຽວເນາະ ຄືພາສາລາວ ແລະ ລາຍລະອຽດໃນການຕິດຕາມ ແລະ ກໍມີຂໍ້ຄົງຄ້າງອື່ນໆອີກເນາະ. ຕໍ່ໄປແມ່ນເດໂມໂປຣແກຣມເນາະ. ອັນນີ້ຈະເປັນ ເຮົາຈະເຂົ້າສູ່ລະບົບເລີຍເນາະ. ອັນນີ້ຈະ ຈະເປັນກຸ່ມການຈັດການຂໍ້ມູນພື້ນຖານ ກໍຈະມີການຈັດການຂໍ້ມູນຄະນະ ພະແນກ ແລະ ອື່ນໆເນາະ. ອັນຕໍ່ມາກໍຄືຈະເປັນເມນູເອກະສານຂາເຂົ້າ ແລະ ເອກະສານຂາອອກເນາະ. ອັນນີ້ຈະເປັນການແຈກຢາຍພາຍໃນ ພາຍນອກເນາະ. ສ່ວນອັນຕົວນີ້ແມ່ນລາຍງານເນາະ ການລາຍງານເນາະ ເຊິ່ງອັນນີ້ຈະເປັນການແຈ້ງເຕືອນເນາະ. ຕົວຢ່າງ ອັນນີ້ຈະເປັນເພີ່ມ ແລ້ວເມນູຕົວນີ້ຈະເປັນກັບ ເຊິ່ງລາຍລະອຽດໃນການເດໂມໂປຣແກຣມໃຫ້ທ້າວສົມບູນເປັນຜູ້ລາຍງານ. ສຳລັບການແຈກຢາຍເອກະສານ ຫຼືວ່າເອກະສານທີ່ເຂົ້າມາ ຂາເຂົ້າ ກໍຈະມີ ເຊັ່ນວ່າຈະມີຜູ້ສະໜອງເອກະສານໃຫ້ຄະນະ ແລ້ວເຮົາຈະ ເລຂາຈະເປັນຜູ້ເພີ່ມຂໍ້ມູນເລກທີ່ເອກະສານ ແລ້ວກໍວັນທີ່ເອກະສານທີ່ເຂົ້າມາ ແລ້ວກໍເລື່ອງຕ່າງໆ ອັນນີ້ແມ່ນໄດ້ເພີ່ມເຂົ້າມາ ເຊັ່ນວ່າ ເອກະສານຂາເຂົ້າ ເຂົ້າຮ່ວມທາບທາມເອົາຄະນະ ເອົາຄະນະພາກ ແລະ ພະແນກເຂົ້າຮ່ວມກອງປະຊຸມເນາະ. ຕົວນີ້ແມ່ນເອກະສານຂາເຂົ້າ ເຊິ່ງເຂົາເຈົ້າສົ່ງມາຈະມີ ເຊິ່ງເຮົາໄດ້ບັນທຶກລົງແລ້ວ ຈະມີເລກທີ່ ວັນທີ່ຕ່າງໆ. ຕົວຢ່າງ ເຊັ່ນເຮົາຢາກແຈກຢາຍເອກະສານຕົວນີ້ໃຫ້ແຕ່ລະພາກສ່ວນ ມັນຈະມີໂປຣເຊສການແຈກຢາຍວ່າຈະໃຫ້ພາກສ່ວນໃດ. ຕົວນີ້ເປັນໂປຣເຊສສົ່ງເອກະສານ. ຕົວນີ້ເຮົາສາມາດເລືອກໄດ້ວ່າເຮົາສາມາດ ເຮົາຢາກສົ່ງໃຫ້ພາກສ່ວນໃດ ເຊັ່ນວ່າສົ່ງໃຫ້ພະແນກການເງິນບໍ ພາກຄອມ ພາກຄະນິດສາດບໍ ສາມາດສົ່ງໄປເທື່ອດຽວ. ສົມມຸດວ່າເຮົາສົ່ງໄປປຶບ ມັນຈະຂຶ້ນສະຖານະວ່າກຳລັງລໍຖ້າ. ແລ້ວໃນພາກສ່ວນຂອງທີ່ເຮົາສົ່ງໄປແລ້ວ ຈະມີຢູເຊີຂອງແຕ່ລະພາກສ່ວນ ເຊັ່ນວ່າພາກຄອມ ພາກຄອມຈະມີຢູເຊີຂອງພາກຄອມເຂົ້າໄປ ວ່າເອກະສານທີ່ສົ່ງມາ ມັນຈະມີແຈ້ງເຕືອນ ແຈ້ງເຕືອນຂຶ້ນມາວ່າຍັງສອງສະບັບທີ່ວ່າຍັງບໍ່ໄດ້ຢືນຢັນ. ຖ້າວ່າເຮົາຢືນຢັນວ່າໄດ້ຮັບເອກະສານນີ້ແລ້ວ ມັນຈະຍັງເຫຼືອອີກສະບັບໜຶ່ງ ແລ້ວພາກສ່ວນຂອງພາກຄອມຈະສະແດງວ່າໄດ້ຮັບແລ້ວ. ເພີ່ມເອກະສານຂາເຂົ້າ. ເລີ່ມນີ້ແມ່ນໃຊ້ເອົາດາຕ້າເທເບິ້ນມາໃສ່ ເອົາເສີດມາ ເພີ່ມເອກະສານເຂົ້າ. ອັນນີ້ຈະແມ່ນຕົວຢ່າງການເພີ່ມເອກະສານຂາອອກເນາະ. ອັນນີ້ປະເພດເອກະສານເນາະ ເມື່ອເອກະສານຂາອອກ ອອກຢູ່ວັນທີໃດ ເຮົາສາມາດເລືອກໄດ້ວ່າອອກເມື່ອວັນທີໃດ. ຕົວນີ້ແມ່ນປະເພດເອກະສານ ເຊັ່ນວ່າເປັນເອກະສານແຈ້ງການບໍ ບັດເຊີນບໍ ຫຼືວ່າເອກະສານຕ່າງໆ ຈະ ເຊັ່ນວ່າເອກະສານແຈ້ງການ ເລື່ອງ ສົມມຸດເລື່ອງຄັດເລືອກເອົາຄະນະຄູອາຈານເຂົ້າຮ່ວມກອງປະຊຸມ. ຜູ້ຮ່າງ ສົ່ງໃຫ້ພະແນກ ສົ່ງຫາພາກສ່ວນ ນີ້ແມ່ນ ພາກສ່ວນພາຍນອກ ສົມມຸດວ່າເປັນສື່ ຕົວນີ້ແມ່ນໂຄງສ້າງ ຖ້າວ່າອະນຸມັດແລ້ວ ບໍ່ອະນຸມັດແລ້ວ ຖ້າວ່າເອກະສານທີ່ບໍ່ອະນຸມັດ ຍັງບໍ່ໄດ້ອະນຸມັດ ເຮົາຕິກຕົວນີ້ ໝາຍເຫດວ່າເອກະສານບໍ່ ເຮົາສາມາດເລືອກໄຟລ໌ໄດ້ເປັນ PDF ໄຟລ໌ ພວກເຈົ້າໂອນເຂົ້າ ນີ້ແມ່ນ ຕົວເຮົາເຂົ້າ ແຈ້ງສ່ວນ ແຈ້ງໃນພາຍນອກ ໄປແຕ່ລະກະຊວງບໍ່ໄດ້ ເພາະວ່າບໍ່ຮູ້ວ່າເຂົາເຈົ້າຊິອອກໄດ້ບໍ່ ແຕ່ແຈ້ງໃຫ້ ແລ້ວກະລາຍງານ ສ່ວນລາຍງານຕົວນີ້ມັນຈະເປັນລາຍງານເອກະສານຂາເຂົ້າທັງໝົດ ທີ່ມີຢູ່ໃນ ເຮົາເກັບມາຢູ່ໃນ ວ່າມັນມີຈັກສະບັບ ແລ້ວກະຜູ້ໃດເປັນຜູ້ລາຍງານ ນີ້ແມ່ນລາຍງານໂດຍຈັກສະບັບ ລາຍງານເອກະສານ ວ່າຜູ້ໃດເປັນຜູ້ລາຍງານ ຈະມີ ແລະ ລວມເອກະສານຈຳນວນຂາເຂົ້າມີຈັກສະບັບ ແລ້ວອັນນີ້ແມ່ນລາຍງານເອກະສານຂາອອກ ວ່າມີຈັກສະບັບ ແລ້ວກະຜູ້ໃດເປັນຜູ້ລາຍງານ ຕົວນີ້ແມ່ນໃນເດືອນຄັດເລືອກ ລວມສອງສະບັບ ລາຍງານໂດຍຜູ້ທີ່ເຂົ້າມາ ຫຼືວ່າແອດມິນເນາະ ທີ່ວ່າລາຍງານ. ສ່ວນໂຕເອກະສານລາຍງານອະນຸມັດແລ້ວ ເຮົາຍັງເຮັດບໍ່ໄດ້. ສ່ວນແຕ່ລະພາກສ່ວນສາມາດສົ່ງເຂົ້າໄປຫາຄະນະຄອມພິວເຕີໄດ້. ສົມມຸດວ່າແມ່ນເອກະສານຂອງງົບປະມານ ກໍມີ ຄະນະຄອມພິວເຕີ ຕ່າງໆ ກໍສາມາດສົ່ງເຂົ້າໄປຫາເລຂາ ຫຼືວ່າພະແນກສັງລວມໄດ້ເນາະ. ສ່ວນເລກທີ່ເອກະສານ ເລກທີ່ເອກະສານ 161 ວັນທີສົ່ງແມ່ນວັນທີ 21 ແມ່ນເລື່ອງຂອງງົບປະມານໃນການສ້ອມແປງຄອມພິວເຕີຂອງພາກຫ້ອງ. ອັນນີ້ຈະເປັນ ສົ່ງຈາກພາກຄອມ ສາມາດເລືອກເອກະສານທີ່ສົ່ງໄປ ແລ້ວຕົວນີ້ແມ່ນລາຍລະອຽດຂອງພາກຄອມວ່າສົ່ງໄປເອກະສານ ຖ້າວ່າສົ່ງໄປຫາຄະນະ ຫຼືວ່າພະແນກ ຫຼືວ່າຫ້ອງເລຂາເນາະ ຈະເປັນຜູ້ ກະຍັງຂຶ້ນວ່າ ຖ້າວ່າຍັງບໍ່ໄດ້ຮັບ ມັນຈະຂຶ້ນສະຖານະວ່າກຳລັງລໍຖ້າ ແລ້ວເຮົາຈະມາເບິ່ງວ່າເອກະສານເຂົ້າມາຈາກພາກຄອມ ຢືນຢັນການໄດ້ຮັບ. ຖ້າວ່າເຮົາໄດ້ຮັບແລ້ວ ໃນສ່ວນຂອງພາກຄອມຈະຂຶ້ນສະຖານະວ່າໄດ້ຮັບແລ້ວ ຈາກລໍຖ້າ ຍັງອີກສອງສະບັບທີ່ວ່າພາກຄອມສົ່ງໄປ ແລ້ວພະແນກຍັງບໍ່ໄດ້ຮັບ ນີ້ຍັງສອງສະບັບ. ຖ້າວ່າພະແນກ ຫຼືວ່າຫ້ອງເລຂາຮັບປຶບ ມັນຈະປ່ຽນສະຖານະຂອງເອກະສານໃນຝັ່ງຂອງພາກຄອມສົ່ງໄປນະ ວ່າໄດ້ຮັບແລ້ວ ແລ້ວຍັງຈະເຫັນອີກສະບັບໜຶ່ງວ່າຫ້ອງເລຂາຍັງບໍ່ໄດ້ຮັບເທື່ອ. ຖ້າວ່າຮັບ ຈະຢືນຢັນການຮັບ ແລ້ວພາບຂອງຈະເຫັນ ຂອງຍັງບໍ່ໄດ້ຮັບເນາະ ຮັບ ຮັບ ເລື່ອງຝັ່ງຂອງເຫຼືອສູນສະບັບ. ມັນມາບໍ່ໝົດນະ. ແຕ່ສົນໃຈຄືນ້ອງເບິ່ງວ່າ ໃນການອອກແບບເນາະ ຂະບວນການເຮັດວຽກຂອງໜ້າວຽກຂອງເຈົ້ານະ ເພາະວ່າເຫັນພວກເຈົ້າຂຽນຂະບວນການໃນການຈັດການໂປຣແກຣມນີ້ນະ ບໍ່ວ່າມີຫຍັງ ບໍ່ວ່າຄືພາກວິຊາຄອມພິວເຕີນະ ຈະເຮັດໜັງສືສະເໜີເນາະ ໄປຫາພາກວິຊາ ແລ້ວໜັງສືເຈົ້າທີ່ຈະວ່າເຮັດນະເນາະ ໄດ້ອ່ານ ໄດ້ອ່ານນະ ມັນເຂົ້າມາ ເລື່ອງໜັງສືສະເໜີ ເຂົ້າມານີ້ບໍ່ໄດ້ ເນາະ ຕົວຢ່າງວ່າໄດ້ອ່ານແລ້ວ ເຮັດຫຍັງຕໍ່ ຕົວຢ່າງຊິໄດ້ມີຂັ້ນຕອນຕໍ່ໄປບໍ່ ອັນນີ້ບໍ່ຮູ້ວ່າ ຂ້ອຍຍັງບໍ່ເຫັນ ຕົວຢ່າງວ່າໜັງສືສະເໜີໄປ ຕົວຢ່າງຂໍອຸປະກອນ ບໍ່ວ່າໄດ້ໃຊ້ອຸປະກອນ ທີ່ວ່າມັນກິນນະ ການສ້ອມແປງ ຫຼັງຈາກທີ່ສະເໜີໄປແລ້ວ ເພິ່ນອະນຸມັດບໍ່ ບໍ່ອະນຸມັດບໍ່ ເຮົາມີຂະບວນການຈັດການຕໍ່ໄປບໍ່ ໃນຕອນທີ່ຮູ້ວ່າ ຕົວຢ່າງວ່າ ວິຊາຢູ່ທີ່ວ່າ ເຮົາສະເໜີໄປແລ້ວ ແລ້ວໃນຄະນະນີ້ບອກວ່າ ເພິ່ນເບິ່ງແລ້ວວ່າ ໜັງສືສະເໜີມານີ້ ບໍ່ອະນຸມັດ ຫຼືອະນຸມັດ ຕົວຢ່າງຊີ້ນະ ແລ້ວເຮົາໄດ້ເຮັດຂັ້ນຕອນຕໍ່ໄປບໍ່ ເພື່ອຈະແຈ້ງໃຫ້ພາກວິຊາຮູ້ວ່າ ເອກະສານເຈົ້າມັນມາເດີນະ. ສົມມຸດຄະນະບໍດີເພິ່ນກວດ ເພິ່ນອະນຸມັດ ເພິ່ນຕ້ອງມີບ່ອນອະນຸມັດໃສ່ ແລ້ວພາກວິຊາເບິ່ງເອງ ແລ້ວເພິ່ນອະນຸມັດເອງ. ເພາະວ່າທີ່ບໍ່ເຫັນນັ້ນ ກໍເລີຍວ່າສົນໃຈວ່າໃຫ້ເຮັດບໍ່. ຂອບໃຈເນາະ ສຳລັບຄຳຖາມ. ຄຳຖາມນີ້ຄືແບບ ໃນຍົກຕົວຢ່າງຄືພາກ ຫຼືວ່າເປັນພະແນກສົ່ງມາຫາເລຂາເນາະ ເລຂາເປັນຜູ້ເອົາເອກະສານນັ້ນໄປຫາຄະນະບໍດີ ເພື່ອໃຫ້ຄຳເຫັນເນາະ. ແລ້ວກະຂັ້ນຕອນໃນການຕິດຕາມຄືອາຈານຖາມເນາະ ມັນຍັງສາມາດຕິດຕາມໄດ້ ແຕ່ວ່າທາງພາກສົ່ງໄປຫາເລຂາ ເລຂາຈະຢືນຢັນ ແລ້ວທາງນີ້ຈະຮູ້ວ່າເອກະສານນັ້ນໄປຫາເລຂາແລ້ວ. ບໍ່ ຕົວຢ່າງວ່າເລຂາເຂົາໄດ້ອ່ານແລ້ວ ຕົວເມື່ອກີ້ນະ ໂຕວ່າຕໍ່ໄປ ສົ່ງ ໃນການສົ່ງຕໍ່ໄປນີ້ ກັບເອກະສານຕົວຢ່າງຄະນະບໍດີກວດຮຽບຮ້ອຍເນາະ ປາຍທາງນີ້ ຊ່ວງທີ່ສົ່ງໄປນີ້ຍັງບໍ່ສາມາດຕິດຕາມປາຍທາງໄດ້ເນາະ. ເປັນຫຍັງບໍ່ໄດ້ຕໍ່ຊັ້ນ? ຄວາມຈິງແລ້ວ ເພາະວ່າເອກະສານແຈ້ງໄປຫາບໍລິສັດ ມັນມີເດ້ຊັ້ນ ຈິງ. ເປັນຫຍັງບໍ່ເຫັນຂະບວນການຕົວນີ້ ອາຈານຈຶ່ງຖາມນະ ເພາະວ່າອາຈານບໍ່ເຫັນອັນນີ້ ກໍເລີຍຖາມນະວ່າ ເຮົາໄດ້ແກ້ບັນຫາໃນຕົວຢ່າງຕໍ່ໄປບໍ່? ເພາະວ່າຂະບວນການເອກະສານຕ້ອງເປັນຈັ່ງຊັ້ນເນາະ ສະເໜີໄປແລ້ວ ໄດ້ຫຼືບໍ່ໄດ້ ອະນຸມັດຫຼືບໍ່ອະນຸມັດ ກໍຕ້ອງໄດ້ແຈ້ງຮູ້ ບໍ່ຊັ້ນກໍກຳລັງລໍຖ້າ ຫຼືອ່ານແລ້ວຕະຫຼອດເລີຍ ແມ່ນບໍ່? ຫຼືວ່າສົມມຸດເອກະສານມັນເພິ່ນໃຫ້ແກ້ໜ້ອຍໜຶ່ງ ກໍໃຫ້ທາງພາກສ່ວນສົ່ງ ຢ່າງວ່າເພິ່ນຢາກໃຫ້ແກ້ ມັນຜິດເຂົາເວົ້າວ່ານີ້ ແມ່ນແລ້ວ ຕ້ອງມີເອກະສານທີ່ເຂົ້າໃຫ້ຄວາມເຫັນກັບມານະ ໃຫ້ຄວາມເຫັນວ່າຢູ່ທີ່ພຸ້ນຫັ້ນເດີ ອັນນີ້ບໍ່ເບິ່ງເອງ ແລ້ວກໍໄປແກ້ ແລ້ວກໍສົ່ງຄືນໄປໃຫ້ ວ່າຂະບວນການຕິດຕາມເອກະສານ ມັນບໍ່ມີ ບໍ່ມີແຫຼະ ບໍ່ມີ ຕິດຕາມເອກະສານ ເລີຍຖາມວ່າ ມັນມີແຕ່ຕົວສຳຄັນມາແກ້ບັນຫາຂອງເຮົາ ເພາະວ່າຈຸດຫຼັກໆ ເຮົາຍັງຕິດຕາມເອກະສານ ເອກະສານສ່ວນຫຼາຍ ໂອ້ ນີ້ແຫຼະ ໄປເບິ່ງຢູ່ໃນກໍໄດ້ ໄປເບິ່ງຫາໂຕທີ່ນີ້ ໂຕນີ້ນະ ໂຕລາຍງານນະ ໂຕນີ້ເລີຍນະ ໂຕເລເວລ 0 ກໍໄດ້ນະ ໄປເບິ່ງກໍໄດ້ ບໍ່ສະແດງ ໄດ້ເຊີນເລື່ອນຂຶ້ນ ເລື່ອນຂຶ້ນເທິງ ກັບຄືນໄປ ໄປ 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 ກັບຄືນແມ່ ໄປຫາເລເວລ 0 ນະ. ນີ້ແຫຼະ ນີ້ແຫຼະ ພິເສດມັນຍັງເໝືອນກັນນີ້ ຍັງປະມານນີ້ແຫຼະເນາະ. ເລື່ອງການເຮັດວຽກຂອງເຈົ້ານະ ຢູ່ນີ້ອາຈານວ່າ ມັນຈະມີໂປຣເຊສຂອງເຈົ້າຢູ່ນີ້ບັກຫຼາຍ ແຕ່ວ່າຢູ່ຕົວຈິງແທ້ໆ ມັນກະບໍ່ກົງກັນນະ ວ່າເຮົາອອກແບບກັບການພັດທະນາໂປຣແກຣມ ມັນກົງກັນບໍ່ນະ. ເພາະຈາກທີ່ເຫັນຢູ່ນີ້ ເຈົ້າເຫັນບໍ່ ລາຍງານເຈົ້າຈະຕົງກັນຫ້າວ່ານະ ຫ້າລາຍງານຢູ່ລວມກັນ ແຕ່ວ່າເວລາໄປຈິງໆ ແລ້ວອອກແບບຢູ່ໃນໂປຣແກຣມທີ່ອາຈານເຫັນເອກະສານນະ ຍັງບໍ່ຄົບປານໃດຢູ່ ຮູ້ບໍ່? ລາຍງານຄ້າງເນາະ ໃນລາຍງານຄ້າງ. ໂອ້ ລາຍງານການມາ ຍັງບໍ່ໄດ້ແກ່ຄ້າງເນາະ. Data Store ນີ້ເນາະ ໂຕໃດທີ່ພວກເຈົ້າຈັດການໂດຍກົງ ໂຕໃດທີ່ເອົາມາຈາກ ດີນະ ທີ່ພວກເຈົ້າຈັດການ ທີ່ພວກທີ່ເອົາຈາກ ສ່ວນ table ທີ່ຈັດການເອງກໍມີຢູ່ຫ້າ table ແລ້ວເອົາຈາກພາກສ່ວນອື່ນກໍມີຂໍ້ມູນພະນັກງານ ຂໍ້ມູນພະແນກ ສ່ວນ table ທີ່ຈັດການເອງກໍມີຈັດການຂໍ້ມູນເອກະສານ ຂໍ້ມູນຜູ້ໃຊ້ ຂໍ້ມູນແມ່ນທີ່ຂໍ້ມູນ ບໍ່ ນີ້ອາຈານຂໍຕັດຄວາມໜ້ອຍໜຶ່ງ ບໍ່ເອົາມາໃຊ້ເດີບໍ່ນີ້ເດີ. ຂໍ້ມູນພະນັກງານນີ້ກໍຈະແມ່ນກຸ່ມພະນັກງານທີ່ເຂົາເຈົ້າຈັດການ ແມ່ນ ແຕ່ວ່າຢູ່ກັນນະ ບໍ່ເອົາມາໃຊ້ເດີນີ້ ຢູ່ໜ້າງານກໍຈະມີເຂົາເຈົ້າເອົາມາໃຊ້ ບໍ່ໃຊ້ເດ້ ມັນເປັນການເຮັດວຽກ overlap ກັນໄດ້ບາດນີ້. ເຂົາເຈົ້າເຮັດຮຽບຮ້ອຍລະ ເອົາສະເພາະສ່ວນຂອງເຈົ້າຫັ້ນມາໃຊ້ ເຮັດແຕ່ເພາະສ່ວນຂອງພວກເຈົ້າ ມັນຊິ overlap ກັນ ເພາະວ່າມັນຢູ່ໃນກຸ່ມດຽວກັນ. ແມ່ນແຫຼະ ແຕ່ວ່າຂໍ້ມູນທີ່ເຮົາເອົາມາໃຊ້ນີ້ ເພາະວ່າ ຂໍ້ມູນເອົາມາໃຊ້ ຕົວຈັດການໜ້າວຽກຫັ້ນນະ ເອົາອອກ ຈັດການເອົາອອກ ບໍ່ໃຫ້ເຮັດ ມັນມີຢູ່ໃນໂປຣແກຣມ ໃຫ້ເອົາອອກ. ເພາະວ່າຢູ່ກຸ່ມອື່ນເຮັດເອງ ເຈົ້າເຮັດ ແຕ່ວ່າເຈົ້າສາມາດໄປແກ້ໄຂຂໍ້ມູນນີ້ໄດ້. ເອີ ຄັນແກ້ໄຂແລ້ວມັນຊິຮົ່ວເດ້ບາດນີ້. ໂຕນີ້ເຈົ້າດຶງອອກມາໃຊ້ໄດ້ ຕົວ Data Store ນີ້ກໍເຈົ້າດຶງຈັດການ ແລ້ວໄປເບິ່ງພາບຂອງເຈົ້າຄືກັນ ເຈົ້າເອົາອອກ ຢູ່ນີ້ ຄືຈັດການຂໍ້ມູນ ເຈົ້າເອົາອອກ ດຶງມາໃຊ້ຊື່ໆ ແລ້ວນີ້ພວກເຈົ້າມີການປະຊຸມກັນນີ້ ມີສ່ວນທີ່ເຂົາອອກນີ້ເນາະ ຢູ່ຕົວຈັດການ ຕົວພວກທີ່ໜຶ່ງເນາະ. ຢູ່ໃນນີ້ຄືກັນເນາະ ໄປປັບຄືນ ແຕ່ວ່າມີສ່ວນທີ່ເຂົາບໍ່ເຮັດ ມີສ່ວນທີ່ເຂົາບໍ່ເຮັດ ແຕ່ວ່າເຮົາສາມາດຈັດການໄດ້. ກັບໄປໜ້າຕົວນີ້ເບິ່ງ ມີຫຍັງແປ້ງ ມີຫຍັງ ໄປກັບໄປໃກ້ ເຂົາຊອກຫາທີ່ວ່າ ຕອນນີ້ຊິແກ້ແມ່ນຢູ່ ສົມມຸດວ່າສະຕາດ ມັນຢູ່ເຄິ່ງກາງ ກາງມັນແມ່ນບໍ່? ແລ້ວມັນຈັ່ງໃດຢູ່ ສະຕາດ ເຮົາໄປແຍກອອກຫາ ເປັນພົວພັນຄວາມສຳພັນຢູ່ຫັ້ນນະ ຄວາມໝາຍໃດ? ຄວນທີ່ຈະເຂົ້າໃຈຄວາມໝາຍ ຄືໃນສ່ວນຂອງພະນັກງານນັ້ນແຫຼະ ພະນັກງານຈະມີໜ້າທີ່ໃນການຮັບເອົາເອກະສານຂາເຂົ້າ ຄືຈະພົວພັນກັບເອກະສານຂາເຂົ້າ ແລະ ເອກະສານ ຈະພົວພັນກັບເທເບິ້ນຂອງອິນບາວ ຄືອາຈານຈະເຫັນວ່າມັນຈະສາມາດບໍລິຫານ ຫຼືວ່າຈັດເກັບຂໍ້ມູນຂອງອິນບາວ ເອກະສານ. ຄວາມໝາຍວ່າໃດ ພະນັກງານກັບອິນບາວ ຄວາມໝາຍ ເພາະວ່າພະນັກງານເປັນຄົນຈັດເກັບເອກະສານ. ພະນັກງານຜູ້ໜຶ່ງຈັດເກັບເອກະສານຫຼາຍ ໄດ້ຫຼາຍສະບັບໃນວັນໜຶ່ງ. ສ່ວນຫຼາຍພະນັກງານຂອງເຮົາຈະໄປເບິ່ງ ສ່ວນຫຼາຍພະນັກງານຈັດເກັບສ່ວນຫຼາຍຮັບເອກະສານທີ່ກ່ຽວຂ້ອງເປັນສ່ວນໜຶ່ງເທົ່ານັ້ນນະ. ໂດຍສ່ວນກັນ ພະນັກງານເປັນໜຶ່ງໃນຂອງເອກະສານ. ແຕ່ວ່າພະນັກງານສ່ວນຫຼາຍຈະເບິ່ງແຈ້ງການ ພະນັກງານສາຍທີ່ເຮັດ ຂໍ້ມູນຈາກແຈ້ງການ ມີແຕ່ເບິ່ງຢູ່ແລ້ວ ບໍ່ໄດ້ຈັດເກັບ. ອິນບາວກັບເອົາບາວ ເອົາບາວເປັນເອກະສານຂາເຂົ້າ ແລ້ວພົວພັນກັນເລີຍ. ພະນັກງານ ມັນຈະພົວພັນກັບເອກະສານ ເພາະວ່າເອກະສານເຂົ້າມາ ຂາເຂົ້າມັນຈະມີຫຼາຍປະເພດ ແລະ ເອກະສານຂາອອກກໍຈະມີຫຼາຍເອກະສານຄືກັນ. ສະແດງວ່າເອກະສານຂາເຂົ້າໂຕນີ້ ໄປພົວພັນກັບເອກະສານຂາອອກອີກໂຕໜຶ່ງກໍໄດ້ ເພາະຫຼາຍຕໍ່ຫຼາຍເດ້ ເຊິ່ງມັນພົວພັນກັນຜ່ານເທເບິ້ນ ດັອກຄິວເມັນ ຜ່ານ ເພາະວ່າມັນຈະພົວພັນກັບພະນັກງານເນາະ ແລະ ພະນັກງານຈະເປັນຜູ້ສົ່ງ ເບິ່ງທາງຫຼັງເດ້ ດັອກຄິວເມັນ ຖ່າຍ ວ່າເອກະສານຂາເຂົ້າຂາອອກ ເປັນເຊັນ ເປັນ ສາມາດຈັດການ ອໍ ຄວາມໝາຍບໍ່ແມ່ນ Bachelor of Science Bachelor ຊື່ ເພາະວ່າຢູ່ໃນພະນັກງານຈະ ບໍ່ແມ່ນ of Science ພະນັກງານນີ້ຈະເກັບ ຈັດເກັບພະນັກງານທັງໝົດຂອງຄະນະ ປວທ ແລ້ວໃນໜຶ່ງພາກວິຊາ ຫຼືວ່າໜຶ່ງພະແນກຈະສາມາດມີໄດ້ໜຶ່ງຢູເຊີ ໜຶ່ງຄົນທີ່ ໜຶ່ງສະຕາຟທີ່ ໂດຍ ໜຶ່ງຄົນຕໍ່ໜຶ່ງຢູເຊີທີ່ ໂດຍ ທີ່ຈິງມັນຈຳເປັນຕ້ອງແຍກກໍໄດ້ ຈຳເປັນນະ ເພາະໂດຍຫຼັກການທາງຂໍ້ມູນເຂົາບໍ່ໃຫ້ແຍກ ເພາະເປືອງຊື່ໂດຍ ເອົາໃສ່ນຳສະຕາຟເລີຍກໍໄດ້ ເພາະຈະເຮັດເປັນຜ່ານຄືວ່າພາສເວີດ ຜ່ານຄືຢູເຊີ ທີ່ໃດກໍແລ້ວ ແຕ່ວ່າໜຶ່ງຕໍ່ໜຶ່ງຈຳເປັນຕ້ອງແຍກ. ສົມມຸດເອກະສານມາແຕ່ ປວຊ ເຮັດຈັ່ງໃດ? ໂຕນີ້ແມ່ນ ເປັນແຈ້ງການນະ ແຈ້ງການແຕ່ ປວຊ ເປັນເອກະສານຂາເຂົ້າ. ຖ້າວ່າເປັນເອກະສານຂາເຂົ້າ ພະນັກງານກໍຈະເບິ່ງວ່າ ມາເຂົ້າມາຫ້ອງເລຂາ ເຂົ້າມາຫ້ອງເລຂາ ແລ້ວຫ້ອງເລຂາຈະເປັນຜູ້ເອົາບັນທຶກເອກະສານລົງ ໂດຍບັນທຶກເອກະສານລົງແລ້ວ ເອົາເອກະສານດັ່ງກ່າວ ເຮັດຢູ່ຫັ້ນ ເອົາມາ ບັນທຶກ ເອົາໃສ່ເລກທີ່ເນາະ ໃສ່ເລກທີ່ ວັນທີຂາເຂົ້າຈະມີເຂົ້າມາມື້ໃດ? ຕົວເທິງແມ່ນເລກທີ່ຂາເຂົ້າ. ຂາເຂົ້າ ອັນນີ້ເປັນເລກທີ່ເອກະສານ. ໂດຍ ເລກທີ່ເອກະສານ. ຕົວນີ້ເປັນວັນທີເອກະສານທີ່ວ່າເຂົ້າມາ. ແລ້ວເລືອກ ສົມມຸດວ່າ ມຊ ສົ່ງເອກະສານເຂົ້າມາປະເພດໃດ ມັນຈະມີໝວດແຈ້ງການ ເນື້ອໃນ ອອກແຮງງານວັນເສົາແລງ. ເປັນຫຍັງຄ່ອຍແດງວ່າວັນເສົາ? ຄືເຫັນແຕ່ວັນທິດແດງນະ ຢູ່ໃນປະຕິທິນ. ຕົວນີ້ແມ່ນຄວາມເຫັນຈາກຄະນະບໍດີ ເພາະວ່າເອກະສານເຂົ້າມາມັນມີຄວາມເຫັນ. ຍັງຢູ່ບໍ່ເວລາ. ພາກສ່ວນສະໜອງແມ່ນ ມຊ ເຊິ່ງມາເຂົ້າຈາກ ມຊ ຈາກ ມຊ ຜູ້ຮັບແມ່ນເລຂາ ແມ່ນຊື່ຂອງເລຂາ. ຄວາມເຫັນຂອງຄະນະບໍດີຕ້ອງໃຊ້ຕອນສົ່ງໄປ ຄະນະບໍດີຈະມີຄວາມເຫັນ ໃຫ້ແຈກຢາຍພາກສ່ວນ ຫຼືໃຫ້ແຈກຢາຍສະເພາະພະແນກນັ້ນພະແນກນີ້. ໂອ້ຍ ຮັບເຂົ້າເດ້ ຮັບເຂົ້າເດ້. ເຂົ້າມາເລຂາເປັນຜູ້ຮັບ ແລ້ວກໍໄປສົ່ງໃຫ້ຄະນະບໍດີຮັບການ. ເຂົ້າມາຕົວຢ່າງວ່າ ແຈ້ງນັກສຶກສາໄປລວມກັບຄະນະເດີ ຄະນະບໍດີກໍບອກວ່າເອົານັກສຶກສາ 20 ຄົນ ແລ້ວເພິ່ນກໍແຈກ. ທຳມະດາຕອນບັນທຶກມັນບໍ່ໃສ່ຄວາມເຫັນ ແຕ່ວ່າຕອນແຈ້ງອອກໄປມັນໃສ່. ຕອນເຂົ້າມານີ້ບໍ່ທັນໃສ່. ໂດຍ ບໍ່ໃສ່. ຕອນອອກຈາກ ຕອນຂາອອກ. ໄປຕໍ່ ໄປຕໍ່. ຕົວນີ້ເລືອກພາກສ່ວນທີ່ມາສະແດງສ່ວນ. ໃຫ້ທຸກພາກສ່ວນໃນ ມວທ ທັງພະແນກ ທັງພາກວິຊາ. ຮັບເຂົ້າ ຮັບມາແຈ້ງ. ຮັບມາແຈ້ງ ມຊ. ເອົາ ຮັບຄືຈະ ເປັນພາກສ່ວນສະໜອງ. ໂດຍແມ່ນ ແລ້ວຕໍ່ມາແມ່ນ ຕົວນີ້ແມ່ນໃຫ້ພາກສ່ວນ ເຊິ່ງວ່າ ໃຫ້ທຸກພາກສ່ວນ ໃຫ້ທຸກແຫ່ງພະແນກ ທຸກພາກວິຊາໃນຄະນະວິທະຍາສາດທຳມະຊາດ. ຕົວນີ້ຍັງບໍ່ທັນໄດ້ ມີແຕ່ວ່າຖ້າຄວາມເຫັນຈາກຄະນະບໍດີວ່າອະນຸມັດແລ້ວໃຫ້ ຈັ່ງສາມາດແກ້ໄຂ. ທຳມະດາເຮົາຄວນຈະຮັບເຂົ້າຊື່ກ່ອນເລຂາມາ ເປັນຂາເຂົ້ານີ້ ຮັບເຂົ້າມາແລ້ວສົ່ງໄປຄະນະບໍດີ ຕາມຫຼັກການຂອງເຈົ້າໜ້າທີ່ ແຕ່ມັນມີຢູ່ ຮັບເຂົ້າມາແລ້ວຄະນະບໍດີເຫັນວ່າເບິ່ງ ຮັບເຂົ້າແລ້ວບັນທຶກ. ສົມມຸດວ່າວັນທີອາຈານຈະໃຫ້ຄວາມເຫັນທຳມະດາ ທຸກຄົນປ້ອນວັນທີ ພວກນ້ອງຄວນເຮັດວັນທີປັດຈຸບັນ ໂຟໂຕ້ໄວ້ນັ້ນເລີຍ ຖ້າຈະ ເພາະວ່າສ່ວນຫຼາຍຮັບປັດຈຸບັນເລີຍວ່າ ຜົມວ່າຄິດກ່ອນວ່າເສຍເວລາຄືນິດໜ້ອຍໜຶ່ງ. ຈາກມະຫາໄລ ເຮັດໃນຂັ້ນຕອນຕໍ່ໄປ ຄະນະບໍດີມີຄວາມເຫັນວ່າໃຫ້ແຈ້ງພາກວິຊາ. ຫຼັງຈາກທີ່ວ່າເອົາເລຂາ ເອົາເອກະສານແລ້ວ ຈະເອົາເອກະສານສະບັບນີ້ໄປຫາຄະນະບໍດີ ແລ້ວຄະນະບໍດີໃຫ້ຄວາມເຫັນມາ ແຈ້ງທຸກສ່ວນ. ໃຫ້ທຸກຄົນຈະແກ້ໄຂວ່າຈະໃຫ້ພາກສ່ວນໃດ ພາກສ່ວນ ບໍ່ແມ່ນຫ້າ ອາລະວາດ. ສຳເນົາໃຫ້ພາກສ່ວນໃນຄະນະວິທະຍາສາດ ອາລະວາດຢູ່ຫັ້ນ. ຫຼັງຈາກທີ່ວ່າໄດ້ຄຳເຫັນມາແລ້ວເນາະ ເຮົາຈະມາສົ່ງເອກະສານແຈກຢາຍໃຫ້ພາຍໃນ ເຊັ່ນວ່າ ເພາະວ່າໃຫ້ທຸກພາກສ່ວນໃນຄະນະວິທະຍາສາດຈະເປັນພາຍໃນ. ເຮົາຈະເຫັນວ່າເອກະສານທີ່ເປັນແຈ້ງການເນາະ ເນື້ອໃນແມ່ນອອກແຮງງານວັນເສົາແດງ. ຄຳເຫັນຂອງຄະນະບໍດີແມ່ນສຳເນົາ ຫຼືວ່າໃຫ້ທຸກພາກສ່ວນໃນ ຄວທ ເຮົາກໍສາມາດສົ່ງເລືອກໄດ້ທຸກພາກສ່ວນ. ເລືອກເບິດບໍ່ມີບັນຫາ. ວ່າບາງທີດ້ວຍຄຳເຫັນ ແລ້ວເວລາເຮົາສົ່ງໄປປຸບ ມັນຈະຂຶ້ນຫາເຮົາແລ້ວເນາະ. ສົ່ງໄປໃຫ້ທຸກພາກສ່ວນ. ເຂົ້າເບິ່ງໃນໜ້າຄອມພິວເຕີ ເອກະສານເຂົ້າມາຈະເປັນອອກແຮງງານວັນເສົາແດງ ໂຕນີ້ເຂົ້າໃນນາມຂອງ ເພາະວ່າຟີຊິກປ້ອນນີ້ແຫຼະນະ. ຈະເຫັນວ່າອອກແຮງງານວັນເສົາແດງ ສຳເນົາຄຳເຫັນ ອັນນີ້ແມ່ນເອກະສານ. ສະແກນເຂົ້ານີ້ ຕ້ອງສະແກນເຂົ້າ hard copy ເຂົ້າໄປໃນ PDF ໂດຍ ເປີດອ່ານໄດ້ເລີຍ. ຕິດຕາມເອກະສານບໍ່ທັນມີຫວາ ຕິດຕາມແລ້ວຕອນນີ້ວ່າສະເໜີ ຫາຄວາມສະເໜີຊື້ເຄື່ອງແປງແລ້ວ ຕອນນີ້ຍັງບໍ່ຮູ້ວ່າເອກະສານມັນຮອດໃສນະ ຮອດການເງິນແລ້ວບໍ່ ຫຼືວ່າຢູ່ນຳຄະນະບໍດີບໍ່ຊີ້ນະ ມີບໍ່? ຕ້ອງໄດ້ເຮັດແນວ ໝົດເວລາເນາະ ແຕ່ວ່າອາຈານຂໍໜ້ອຍໜຶ່ງ ພວກນ້ອງເຮັດສະຫຼຸບໄດ້ບໍ່ວ່າ ອັນນ່າ ພາກວິຊາຄອມນີ້ມີເອກະສານເຂົ້າພາຍໃນເດືອນນີ້ຈັກສະບັບ ອອກຈັກອັນ ສົ່ງໄປຈັກສະບັບ ມີລາຍງານຕອນນັ້ນບໍ່? ລາຍງານ ມີແຕ່ລາຍງານໃນພາກສ່ວນຂອງຂາເຂົ້າຂາອອກ. ບໍ່ໄດ້ ບໍ່ໄດ້ ບໍ່ມີບັນຫາແລ້ວ ມາ ໂອ້ຍ ຊັ້ນ ລາຍງານຂາດສີ່ຕົວ ນ້ອງຂຽນໄວ້ບໍ່ ລາຍງານຂາດສີ່ຕົວ ເຮັດໃຫ້ມັນໄດ້ແລ້ວຈັ່ງຄ່ອຍຈົບຫັ້ນນະ. ລາຍງານມັນຕ້ອງມີ ສົມມຸດວ່າພາກວິຊາຄອມນີ້ຢາກຮູ້ວ່າ ພາຍໃນເດືອນນີ້ມີເອກະສານຂາເຂົ້າມາຈັກສະບັບ ມາສ່ວນໃດແດ່ ແລະ ພາກວິຊາຄອມນີ້ສົ່ງເອກະສານອອກໄປຈັກສະບັບ ສົ່ງໄປຫາໃຜແດ່ຊີ້ນະ ຢາກໄດ້ເທົ່ານັ້ນດອກ ແຕ່ລະພາກວິຊານະເດີ. ຜົມໄປຖາມເລີຍ ທີ່ວ່າເປັນເລື່ອງຂອງເວລາເປັນພາສາໄທ ມີຈຳນວນໜຶ່ງເປັນພາສາໄທ ງົງແບບວ່າໄທແລະລາວເລີຍ ເພາະມັນຄືລາວວ່າຊັ້ນ ບໍ່ ວັນທີເດືອນປີເປັນພາສາໄທ ຕັ້ງວັນທີປັດຈຸບັນໄດ້ນະ ເຫັນບໍ່ ເປັນພາສາໄທ ຄົນລາວໃຊ້ເປັນພາສາໄທ ປັບ ປັບ ຂຶ້ນກັບຄອມຕິບໍ ຫຼືວ່າແນວໃດ? ຄືຢູ່ນີ້ອອໂຕ້ໃຫ້ເປັນວັນທີປັດຈຸບັນໄປເລີຍນະ ເຂົ້າໃຈບໍ່? ວັນທີຂອງເຄື່ອງປັດຈຸບັນນະ ບໍ່ຕ້ອງໄປໂຊຮູບແບບນີ້ໄວ້ນະ. ໂອເຄເນາະ ໝົດເນາະ ອາຈານເນາະ. ຊົມເຊີຍບໍ່ອາຈານມອນ? ຊົມເຊີຍເນາະ. ເອົາ.